ທົ່ານັ້ນພີ່ນ້ອງ. ອັນນີ້ມືຄີບອດ ອັນນີ້ເປັນທາຍາດຂອງໜຸ່ມກຸສົນ. ອັນນີ້ຊື່ແດນນີ ພະກຸສົນຂອງເຮົາເນາະ ເປັນມືຄີບອດ ເພິ່ນຊິມາໂຊ ຫຼືວ່າມາອວຍພອນໃນງານປີໃໝ່ໃນຄ່ຳຄືນຂອງແລງວັນນີ້ເນາະ. ແລະ ຄົນທີສອງ ຂໍຮຽນເຊີນ ແຄນນີ ມືກອງ ຂໍເຊີນເນາະ ແຄນນີ ມືກອງ. ກ້າວເຂົ້າມາ ນີ້ຄືແຄນນີ ມືກອງ ອັນນີ້ມືກອງຂອງເຮົາເນາະ. ອັນນີ້ເປັນທາຍາດຂອງໜຸ່ມກຸສົນຈິງໆ ພີ່ນ້ອງ. ແລະ ຄົນທີສາມ ຊື່ ວານ ມືເບສ. ອັນນີ້ມືເບສນີ້ເຄີຍອອກອັລະບັ້ມ ຫຼືວ່າເຄີຍໂຊຢູ່ໃນສະເຕດວິສຄອນຊິນຂອງເຮົາເນາະ. ອັນນີ້ເປັນມືເບສ ອາຍຸ 12 ປີເທົ່ານັ້ນພີ່ນ້ອງ. ເພິ່ນຊິຂຶ້ນມາອວຍພອນ. ອັນນີ້ເປັນທາຍາດຂອງໜຸ່ມກຸສົນ ມີທັງມືກອງ ແລະ ມືຄີບອດ ແລະ ກະມືທຣຳຂອງເຮົາເນາະ ຊິຂຶ້ນມາອວຍພອນໃນງານປີໃໝ່ໃນຄ່ຳຄືນຂອງໃນວັນນີ້ເນາະ ກ່ອນຈະເຂົ້າສູ່ 2011 ເນາະ ຫຼານນ້ອຍຂອງເຮົາ ໜຸ່ມກຸສົນຈະ ອັນນີ້ມີແຕ່ແຄ່ອາຍຸ 12 ປີເທົ່ານັ້ນພີ່ນ້ອງ. ກະດີອົກດີໃຈເນາະ ທີ່ວ່າເກີດຢູ່ໃນອາເມລິກາ ຫຼືວ່າພາສາອາເມລິກາແລ້ວ ແຕ່ວ່າມາຫຼິ້ນພາສາລາວຂອງເຮົາ ຫຼືວ່າຖືໂອກາດໄດ້ອວຍພອນໃນງານປີໃໝ່ເນາະ. ອັນນີ້ມືກີຕານີ້ອາຍຸເທົ່າໃດເນາະ ເພິ່ນວ່າ? ນ້ອງຫຼ້າ ເຂົາບໍ່ທັນຮູ້. ອັນນີ້ເພິ່ນວ່ານ້ອງຫຼ້າວ່າຊັ້ນ. ອັນນີ້ມືກີຕານີ້ເປັນໂຕຫຸ່ນເນາະ ພີ່ນ້ອງເນາະ. ແລະກະມີມືຄີບອດ ແລ້ວກະມີມືກອງຂອງເຮົາ ແລ້ວກະມີມືເບສ. ໃສ່ ໃສ່. ຈັ່ງໃດກໍຕາມເນາະ ບັນດາທ່ານແມ່ນ້ອງທີ່ມາຮ່ວມໃນງານ ຂໍເຊີນຮ່ວມມ່ວນຊື່ນໃນຫຼານນ້ອຍກຸສົນຂອງເຮົາເນາະ. ອັນນີ້ມືຄີບອດກະອາຍຸ 12 ປີ ມືເບສກະອາຍຸ 12 ປີ ແລ້ວກໍມືກອງກະອາຍຸ 12 ໂອ້ ອາຈານກໍ 12 ປີຄືກັນເດີ. ຈັ່ງໃດກໍຕາມເນາະ ບັນດາທ່ານແມ່ນ້ອງທີ່ມາໃນເພິ່ນຂໍໂຊແຕ່ສອງສຽງເພງ. ຂໍເຊີນເນາະ ບັນດາທ່ານແມ່ນ້ອງທີ່ມາຮ່ວມໃນງານ ຖ້າຜິດພາດປະການໃດ ເພາະວ່າອັນນີ້ເປັນນັກວີລະບຸລຸດຜູ້ທີ່ໃຫ້ຄວາມສາຍາວ່າ 2011 ນີ້ຈະສ້າງບັນຍາກາດທົ່ວທັງປະເທດຂອງລັດວິສຄອນຊິນຂອງເຮົາເນາະ. ຂໍເຊີນຮ່ວມມ່ວນຊື່ນໄດ້. ອັນນີ້ມີແຕ່ຫຼານນ້ອຍຂອງວົງດົນຕີໜຸ່ມກຸສົນ ອາຍຸແຄ່ 12 ປີເທົ່ານັ້ນ ເພິ່ນວ່າ. ຕາ